ກິນເຂົ້າຊະບໍ່? ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ສະບາຍດີເອັຟຊີທຸກທ່ານພີ່ນ້ອງເອີຍ. ຊິມາຫາຊ່າງເນາະ ຊິມາຖາມຊ່າງຫັ້ນແຫຼະ ເລື່ອງຄ່າຊົງຄ່າຊ່າງຫັ້ນແຫຼະເນາະ ເພາະວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍເຂົ້າມາແລ້ວເນາະ ກໍເລີຍຊິມາຖາມລາຍລະອຽດເພິ່ນຫັ້ນແຫຼະ. ອະໄລຕອກຄືດຳແທ້ບໍ່? ຕອກໄມ້ອ່ອນບໍ່ນີ້ນະ? ແມ່ນບໍ່? ເອີ ແລ້ວມັນບໍ່ແຫ້ງ ມັນກໍເລີຍຕົກເນົ່າເນາະ ມັນຂຶ້ນລາ. ສານກິນ ເຂົາວ່າສານກິນ ບ້ານເຮົາເອີ້ນອັນ ທາງພາສາໄທເພິ່ນເອີ້ນຂຶ້ນລາ. ນັ້ນແລ້ວ ລາຫຼືວ່າສານ. ກິນເຂົ້າກັນຍັງໃນນີ້ນະ? ເອີ ກະດຽວວ່າກິນແຕ່ພຸ້ນໃດ. ໄດ້ກໍຍັງບໍ່ທັນໄດ້ເຮັດ. ຄືວ່າຊ່າງພູກະໂລໄດ້ໃສ? ສະບາຍດີ ສະບາຍດີຊ່າງ ສະບາຍດີ. ໂດຍ ໂດຍ ສະບາຍດີ. ຂ້ອຍມາຕາມເຈົ້າໄປເຮັດເຮືອນໄດ້ມື້ນີ້. ອ້າວ ເຮັດກໍເຮັດເນາະ. ຢຸດຫຼາຍມື້ແລ້ວມາຕາມບໍ່? ແມ່ນ ຢຸດຫຼາຍມື້. ເຊົ້າສົງໄສຊິບໍ່ໄດ້ເຮັດ ຍັງຊິກົບໃໝ່ຢູ່ ມື້ອື່ນພຸ້ນແຫຼະຈັ່ງໄດ້ເອົາເຂົ້າ. ແມ່ນ. ນີ້ ຄັນໃໝ່ມາກໍກົບແປ້ນ ແປ້ນ. ໃຫ້ເຂົາມາຈັກໜ້ອຍໜ້າຊິມາແຫຼະ. ທ່ຽງແລ້ວບໍ່ນີ້? ຈັກໄດ້ ລືມເບິ່ງ ທ່ຽງແລ້ວບໍ່? ເພາະວ່ານັດເຂົາວ່າທ່ຽງ. 11 ກວ່າແລ້ວ. ເອີ 11 ກວ່າບໍ່? ທ່ຽງໃຫ້ມາສົ່ງເດີ. ສົ່ງ ຄັນຊັ້ນແລ້ວກໍມຸງແລ້ວແຫຼະ ສັງກະສີ ສັງກະສີ. ໄມ້ຫຍັງຫັ້ນນະ? ມື້ນີ້ນະ ເຈົ້າກໍມຸງອັນນັ້ນເດ້. ເອີ ໄດ້ ມຸງໄດ້ດອກມຸງ. ເພາະວ່າສັງກະສີກໍມາເລີຍເດ້. ອໍ ແມ່ນແຫຼະເນາະ ແລ້ວກໍຂ້ອຍຊິແຈ້ງເລື່ອງເງິນຄ່າ ຊ່າງ ຊົງຄ່າຊ່າງນະ ບ່າວລາວ ແມ່ນ ມີເບິດແລ້ວເດີ ໄດ້ເບິດແລ້ວ. ໃຫ້ຢາກໄດ້ ໄດ້ໄປເຮັດຫຍັງຫັ້ນ? ມັນບໍ່ມີເງິນໃຊ້. ໂອ້ຍ ງາມແລ້ວ ຢາກໄດ້. ງານຈົບພຸ້ນແຫຼະຈັ່ງ ອັນນີ້ໄມ້ຫັ້ນນະ. ບໍ່ແມ່ນບໍ່? ງານຈົບຈັ່ງຈ່າຍເບິດ ບໍ່ແມ່ນບໍ່? ເອີ ຢາກໄດ້ກໍຊິໃຫ້. ໂອ້ຍ ມັນບໍ່ມີເງິນໃຊ້. ເອີ ຢາກໄດ້ກໍຊິໃຫ້ ເຫັນວ່າຊ່າງຄິດຮອດວ່າ. ແມ່ນນັ້ນແຫຼະ. ໂອ້ ຄິດຮອດເງິນນີ້ໂອ້. ຂ້ອຍກໍເຫັນໃຈ ຂ້ອຍກໍເຫັນໃຈເຈົ້າຄືກັນນັ້ນແຫຼະ. ຂ້ອຍກໍເຫັນໃຈເຈົ້າ. ເອີ ກໍຕ່າງຄົນຕ່າງເຫັນອົກເຫັນໃຈກັນ. ໃຜເຮັດງານກໍຕ້ອງຢາກໄດ້ເງິນແຫຼະເນາະ. ແມ່ນ. ກໍຄືຂ້ອຍເວົ້າຫັ້ນແຫຼະ ເງິນມັນຍັງຢູ່ໃນອາກາດຢູ່ ແລ້ວມັນຊິອອກຈາກຖົງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນໆ. ແຕ່ວ່າ ຕ້ອງລໍນະພີ່ນ້ອງເອີຍ ເພາະວ່າເຮົາບໍ່ແມ່ນຊິເປັນເງິນເຮົາ ເງິນຜູ້ຫຼັກຜູ້ໃຫຍ່ເພິ່ນ. ເຮົາກໍບໍ່ໄດ້ມີເງິນ ກໍແບບເປັນແຄ່ອັນນັ້ນຊື່ໆ. ເພິ່ນເບິ່ງໄດ໋ ເພິ່ນເບິ່ງພຶດຕິກຳຄືກັນ ເພິ່ນວ່າເພິ່ນຊິຊ່ອຍຄົນ ເພິ່ນກໍເບິ່ງໄດ໋. ແມ່ນນັ້ນແຫຼະ. ຄັນບໍ່ຖືກໃຈເພິ່ນ ເພິ່ນກໍ ຍົກເລີກ ເພິ່ນຍົກເລີກບໍ່ໄດ້ສ້າງເລີຍ. ແມ່ນແຫຼະ. ການທີ່ເພິ່ນຊິຊ່ອຍຫັ້ນນະ ແຕ່ນີ້ກໍຍັງດີແບບຜູ້ຫຼັກຜູ້ໃຫຍ່ເພິ່ນກໍ ເພິ່ນແບບວ່າເວົ້າມີສັດຈະຫັ້ນນະ ຄັນວ່າຊ່ອຍຄືຊ່ອຍ ເພິ່ນວ່າ. ເພິ່ນກໍຍັງຄິດຫຼາຍເຕີບຢູ່ໄດ໋ນີ້ ແບບວ່າເນາະ. ແມ່ນ. ໄປເວົ້າຂັດຫູຂັດນັ້ນເພິ່ນ ແບບ ແມ່ນແຫຼະ. ເພິ່ນຕັ້ງໃຈຊິຊ່ອຍອັນນີ້ ເພິ່ນວ່າບໍ່ຢາກໄດ້ແບບນີ້ ຢາກໄດ້ອັນນັ້ນ ເພິ່ນວ່າ. ນີ້ແຫຼະ ແບບເພິ່ນຟັງແລ້ວມັນຈັກແນວໃດ ເພິ່ນຂັດ ເພິ່ນໄປຂັດສັດທາເພິ່ນ. ຄັນຕາມຫຼັກແລ້ວກໍ ເອີ ເພິ່ນໃຫ້ຫຍັງກໍເຮົາກໍເອົາແບບນີ້ນະ ແລ້ວແຕ່ແບບຜູ້ໃຫຍ່. ໂດຍ ບາງຄົນບັດມັນແນວນີ້ນະ ຊ່າງບັດໄດ້ຄືບໍ່ຢາກເອົາຊອກແນວນີ້. ຕົວນີ້ກໍຂະໝັ້ງຄືກັນແຫຼະເນາະ. ແມ່ນ ໄດ້ຄືບັດຢາກເອົາຊອກນີ້ມັນກໍຍາກໄດ໋. ແມ່ນແຫຼະ ເອົາກໍອີງຕາມສັດທາເນາະ. ແມ່ນ. ແມ່ນ ເພິ່ນໃຫ້ຫຍັງກໍເອົາແບບນີ້ ເຮົາຄືນັ້ນ ເຮົາບໍ່ຕ້ອງຕິ. ຄັນວ່າເພິ່ນຊິໃຫ້ອັນນີ້ ເພິ່ນວ່າ ໂອ້ ຂ້ອຍບໍ່ຢາກໄດ້ ຂ້ອຍຢາກໄດ້ອັນນັ້ນ ເພິ່ນວ່າ. ໂອ້ ຕົວນີ້ມັນຍາກແຫຼະ ເຮົາອາໄສເພິ່ນເນາະ. ໂດຍ. ເພິ່ນໃຫ້ຫຍັງເຮົາກໍເອົາອັນນັ້ນ. ຊ່າງເດ້ ບໍ່ຢາກໄດ້ຫຍັງແດ່ບໍ່ ເພື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນ. ອັນເວົ້າເລື່ອງຢາກໄດ້ນີ້ກໍຢາກໄດ້ ຢາກໄດ້ຢູ່ຊັ້ນ. ເລື່ອງຢາກໄດ້ນີ້ ຊ່າງກໍຢາກໄດ້ຄືກັນ. ຄົນເຮົານີ້ບໍ່ມີເມືອງພໍເນາະ. ມັນບໍ່ມີເມືອງພໍ ອັນເພງເຂົາກໍຍັງວ່າ ເມືອງພໍມັນບໍ່ມີ. ນີ້ແຫຼະເຮືອນຊ່າງ ແລ້ວກໍຢູ່ຊ່ຳນີ້ໄດ໋ພີ່ນ້ອງເອີຍ ບໍ່ໄດ້ບູລີເຮືອນລາວໄດ໋ນີ້ ເຮືອນຊ່າງນີ້ຍັງວ່າຢູ່ໄປໄດ້ກໍຢູ່ ຍັງວ່າ ເຮັດແຕ່ຂອງເຂົາເນາະ. ເອີ ຂອງເຂົານີ້ຕ້ອງເຮັດດີໄດ໋ ເຮັດດີບໍ່ໄດ້ໄດ໋ ໝູ່ເວົ້າ ໝູ່ກໍເວົ້າໃຫ້ເຮົາ. ບໍ່ແມ່ນດອກ ຄືເຮືອນເຮົາເອງ ແບບເຮົາກໍຢາກເຮັດດີຢູ່ ແຕ່ເຮົາກໍຕາມມັນຫັ້ນແຫຼະ ເຮົາບໍ່ມີເງິນ ເຮົາກໍເຮັດໄດ້ຊ່ຳນີ້ ຍັງບໍ່ມີ ເນາະ. ຮັງໜູບໍ່ ຫຼືຮັງນົກນະ? ນົກກະຈາບ. ໂອ້ ຍອມໂລດກັບນົກກະຈາບນີ້ນະ. ໂອ້ ອັດນັ້ນເຂົ້າມາໃນນີ້ ໃນເຮືອນນະກໍບໍ່ໄດ້ເວົ້າ ຄອຍໄລ່ມັນໜີ. ໄລ່ຄູ່ຄືນແລ້ວມັນຊິໄປ. ເພາະມັນເຂົ້າພຸ້ນ. ເອົາເຂົ້າອັດໄວ້ຫັ້ນ ໃສ່ກະລະດານະ ເຂົ້າໃນມັນກັດ ແລ້ວມັນເຂົ້າ ເບີກເງິນບໍ່? ໃຜ? ບໍ່. ເອີ ສະແດງວ່າອັນນັ້ນຊື່ໆ. ຈັກແຫຼະ ບໍ່. ມື້ວານນີ້ເຈົ້າໄປເບີກເງິນບໍ່? ຫຶ? ມື້ວານເຈົ້າໄດ້ໄປເບີກເງິນບໍ່? ໄປເບີກເງິນນຳໃຜ? ບໍ່ໄດ້ໄປເບີກເງິນ. ບໍ່ໄດ້ໄປບໍ່? ຮະ. ຊິໄປເບີກນຳໃຜນອກຈາກບ່າວລາວ? ເພາະວ່າຂ້ອຍເຫັນເຂົາເອົາໜ້າປົກເດ້ວ່າ ບໍ່ ບໍ່ ຊ່າງເບີກເງິນວ່າ ບໍ່ຄ່ອຍເຂົ້າໄປເບິ່ງດອກ. ບໍ່. ອັນໃດ? ຈະຖາມຊື່ໆຫັ້ນແຫຼະ. ເຫັນເຂົາມາຈັກເທື່ອ ລາວກໍຊິຄິດວ່າບ່າວລາວໂຕນໜີແຫຼະບໍ່ ແບບນີ້. ຂ້ອຍ ຄິດຢູ່ບໍ່? ຂ້ອຍຍັງບໍ່ແມ່ນ ຂ້ອຍຄິດ ອັນໄດ້ຍິນຂ່າວເຂົາວ່າບ່າວລາວ ໂອ້ ໄປທ່ຽວເມືອງຫວຽດ. ໃຜເວົ້າ? ໂອ້ ໃຜເວົ້າໄປທ່ຽວເມືອງຫວຽດນະ? ຊ່ວງຝົນຕົກ ໄປທ່ຽວເມືອງຫວຽດບໍ່? ປາດໂທ້ ໃຜບັດໄປເວົ້າ ໃຜໄປປ່ອຍຂ່າວ ໄປທ່ຽວເມືອງຫວຽດ? ບໍ່ໄດ້ໃສ່ຮ້າຍ ຈະເອົາເງິນໃສໄປທ່ຽວເມືອງຫວຽດນະ? ເອົາເງິນເອົາຄຳມາໃສ? ເງິນບໍ່ໄດ້ປານນັ້ນ. ຊ່າງເອີຍ ຄົນລະທຸກຍາກລຳບາກແທ້ໆ. ບໍ່ໄດ້ມາຫາ ບໍ່ໄດ້ມາຫາໄອ້ເກິ່ງນາງລອຍນີ້ນະ ໃສ່ປຸຍຕາກແດດຢູ່ເບິດມື້. ເລັ່ງໃຫ້ແລ້ວ ໃສ່ປຸຍຢາງ ເລັ່ງໃຫ້ແລ້ວ ສອງຄົນໃສ່ ເນາະ. ແມ່ນ. ໄປທາງໃດ ບໍ່ໄດ້ເຫັນພີ່ຊາຍ ຈົນ ຮະ? ຈັກເຮັກຕາ? 2 ເຮັກຕາ. ໂອ້ ຢາງພັນປາຍ. ນີ້ຄັນວ່າມັນຢູ່ໃກ້ນີ້ ຂ້ອຍ ຊິໃຫ້ເຈົ້າໄປຊ່ອຍ ເຈົ້າໄປຊ່ອຍຢູ່ເດ້. ແມ່ນ. ອັນນີ້ໃຫ້ມາຢູ່ໃກ້ ກ່ຽວເຂົ້າຄືກັນ ກໍຍັງຊິຫາເດ້ ມັນຢູ່ໃກ້ນີ້ ອັນນີ້ມັນໄກພີ່ນ້ອງເອີຍ. ໂອ້ ຢາກຫາຂໍເຫື່ອຂໍແຮງແລ້ວກໍມັນໄກຫັ້ນນະ. ບໍ່ໄດ້ຂໍຊື່ໆດອກ ເຮົາກໍຈ້າງຫັ້ນແຫຼະເນາະ. ແນວມັນເລີຍເຮີ້ຍ. ກໍເວົ້າ ຢ້ານວ່າຊ່າງຫ້ວຍຊິຂໍຊື່ໆ ບໍ່ວ່າເຮົາແມ່ນໄດ້. ມັນບໍ່ຄິດແລ້ວເນາະ. ເອີ ຕາມຫຼັງມັນກໍຕ້ອງເວົ້າແນວນັ້ນ ເອີ ຂໍເຫື່ອຂໍແຮງໄປຊ່ອຍແດ່ເດີ. ແມ່ນໆ ບໍ່ແມ່ນ ເອີຍ ໄປກ່ຽວເຂົ້າເດີ ມື້ອື່ນຂ້ອຍຊິຈ້າງ ໄປເວົ້າຕົງໆ. ອໍ ສ່ຳນີ້ກໍຮູ້ແລ້ວ. ແມ່ນ. ເອີ ເພິ່ນກໍບໍ່ໄດ້ອັນນັ້ນດອກ. ເປັນແນວໃດຍາດພີ່ນ້ອງນະ ຜູ້ປ່ວຍ ນະ ກໍຈູມລຸກຈູມນັ່ງນະ. ຈັກວ່າລາວຊິເຊົາບໍ່ຈັກ ບາງທີກໍເຊົາໄດ໋. ໂອ້ຍ ເມືອງເຊົານະ ໂທຖາມເຂົາຄູ່ມື້ເນາະ ເຂົາວ່າເມືອງເຊົາ. ເອົາໃນບ້ານ ທໍລະມານເນາະ. ໂອ້ ພະຍາດໂຕນີ້ ເອີ ທໍລະມານ ພະຍາດເສດຖີ. ໃນບ້ານນະມີຜູ້ໜຶ່ງໄດ້ຊິລອດຕາຍ ຈົນໃສ່ອົກຊີ ເຂົາກໍວ່າຊິບໍ່ລອດ ຈົນຖອດອົກຊີ. ໂອ້ຍ ຢູ່ບ້ານໃນນີ້ກໍ ລາວກິນຮາກໄມ້ ມັນກິນຖືກ ແລ້ວກໍເຊົາ ຢູ່ເທົ່າຄູ່ມື້ນີ້ເດ້. ເຊົາເສີຍ ເຊົາເສີຍ ມີຜູ້ດຽວນັ້ນແຫຼະໃນບ້ານ ນະ. ໄປກວດເຂົາເຈົ້າວ່າມັນເປື່ອຍແລ້ວເຄິ່ງໜຶ່ງວ່າຊັ້ນ ຕັບ ເຫຼືອເຄິ່ງໜຶ່ງ ຕັບນັ້ນນະ. ເອີ ເຮົາເປັນມະເຮັງຕັບ ຢູ່ໄປ ວ່າຄັນຢູ່ໄດ້ສ່ຳນັ້ນກໍຢູ່ໄປກ່ອນເດີ ທາງນີ້ກໍຍາກເລີຍ. ແມ່ນເນາະ. ຈັກໜ້ອຍກ່ຽວເຂົ້າອີກແຮງ ຄັນລົງໄປແລ້ວກໍເບິດເປັນລ້ານໂລດ ຄ່າກິນຄ່າຢູ່ໃຫ້ ແມ່ນຢູ່ ຊ່ອຍເຂົາ ແມ່ນໆ ເຈົ້າ. ຄ່າລົດຄ່າລາງເຮົາ ນ້ຳມັນລົດນ້ຳມັນລາງອີກ. ຄືຈະອັນ ຄັນແມ່ນລົດໃຫຍ່ແຮງເບິດຫຼາຍກວ່າຫັ້ນ. ໂອ້ຍ ນີ້ທ່ຽວມາຫາໄອ້ເກິ່ງນີ້ ແມ່ນແລ້ວ ສອງມື້ 500,000 ລົດເຕີມນ້ຳມັນ. ເອີ. ໄປເຝົ້າຄົນເຈັບຄົນໂຊເນາະ ມັນກໍໄດ້ແຕ່ເຝົ້າກັນຫັ້ນແຫຼະ ເຮັດແນວໃດແຫຼະ ຄວາມເຈັບຄວາມເປັນ ພີ່ນ້ອງເອີຍ. ມື້ວານມື້ຊືນນີ້ກໍ ຫາກໍມາມື້ວານນີ້ກໍເຝົ້າຫຼານເຂົ້າໂຮງໝໍສອງມື້. ຫຼານກໍເຂົ້າໂຮງໝໍອີກ ກັບຄືນໜຶ່ງ ໂອ້ຍ ເປັນຫຍັງນະ? ໄຂ້ແນ່ແຕ່ຫຼາຍຄົນ ເລືອດໜຽວ. ໄຂ້ເລືອດໜຽວ ໄຂ້ຍຸງ ອັນຕະລາຍໃດ໋ ໄຂ້ເລືອດໜຽວນະ. ແມ່ນ. ໄຂ້ເລືອດໜຽວກັບໄຂ້ຍຸງອັນດຽວກັນເນາະ ແມ່ນບໍ່? ດຽວກັນ ອັນດຽວກັນ ຄັນມັນໜຽວແລ້ວມັນນັ້ນຈັກອັນຕະລາຍ. ເອີ ມັນຢາກອັນນັ້ນ ມັນຢາກໄປໄວ. ໄຂ້ຍຸງນີ້ເຂົາແປວ່າເສືອຊຸມເຂົາວ່າ ແບບມັນດັກ ແບບມັນຢາກຂຶ້ນແລ້ວມັນຂຶ້ນໂລດ. ແມ່ນ. ເລືອດບໍ່ແລ່ ເລືອດແລ່ກໍຕາຍ ເອົາບໍ່ທັນແລ້ວກໍ ໂອ້ຍ ຮຽບຮ້ອຍ. ຄັນພວກນີ້ນະຕ້ອງເຝົ້າໄປໄວໆ ເຈັບຫົວ ເຈັບຫົວໄປ. ໄປແລ້ວມີແຕ່ເລືອດໜຽວໝົດ ຄົນໃນບ້ານ. ຍຸງຫຼາຍ ບໍ່ວ່າເດັກນ້ອຍ. ມັນນັ້ນນະບໍ່ຈັກ ມັນຊ່ວງຝົນຕົກນີ້ເດ້. ຝົນ ກໍນັ້ນແຫຼະ ຍຸງຫຼາຍກໍຍັງວ່າ ສ່ວນມາກມັນຊິເປັນຍາມນີ້ພີ່ນ້ອງເອີຍ ໄຂ້ຍຸງ ໄຂ້ເລືອດໜຽວນະ. ປີນັ້ນເດ້ ເຫັນບໍ່ ລູກສາວຫັ້ນນະ ເປັນຊ່ວງຍາມຝົນ. ຄັນວ່າຮູ້ສຶກໃນໂຕວ່າເຈັບຫົວແນ່ນອນ ສ່ຳໃດສ່ຳໜຶ່ງຮີບໄປໂລດ. ກິນຢາ ກິນຢານີ້ກິນ ມັນຊິຂຶ້ນໄປຈັ່ງນັ້ນ ເປັນຊ່ວງມັນເດ້. ແມ່ນ. ໄຂ້ຍຸງນີ້ ບໍ່ແມ່ນວ່າມັນຊິໄຂ້ຕະຫຼອດ ເຖິງເວລາມັນຈັ່ງໄຂ້ ແບບໃຫ້ເຮົາສະຫຼະໃຈເດ້ ເຖິງຂັ້ນຄົນມັນເຖິງຕາຍນະ. ເປັນໄດ້ຫຍັງກໍກິນເຂົ້ານະ? ປາ ກິນກັບປາໜ້ອຍ. ເຂົ້າເຈົ້ານີ້ ຫາແຕ່ ຫາກໍໄດ້ຊ່ຳນີ້ ຫາກະກົບນີ້ບໍ່? ບັດເຂົ້າຊິຂ້ອຍ ເອົ້າ ມາແຕ່ພາກັນມາ ພາກັນໄປກໍໄປ ອອກໄປມື້ລະຕົກໃຈ ໃສ່ເຂົ້າຜິດອີກ ເຂົ້າດໍ. ປ້າດ ຄິດວ່າເຂົ້າຕາຍແດດ ມັນສຸກ ເອີ ມັນຊິລົງເລີຍ ມັນຊິລົງ ໄປເຫັນມື້ນັ້ນຕາຍໂລດບາດນີ້ ນ້ຳກໍເຕັມໄຮ່ນາຢູ່ ເດ້ ປ່າຂ້ອຍຫາກໍກ່ຽວມື້ນີ້ ເຂົ້າສຸກຕັ້ງແຕ່ເດືອນກ່ອນນະ ວັນເສົານີ້ຊິໄດ້ຢ່າງນ້ຳກ່ຽວ ບໍ່ຈັ່ງໃດກໍບໍ່ນັ້ນ ມັນນັ້ນນະເດ້ ນ້ຳຫຼາຍ ຊິໄດ້ກິນເຂົ້າໃໝ່ແລ້ວພີ່ນ້ອງເອີຍ ຄັນຝົນບໍ່ມາກ່ອນ ຕອນນີ້ກໍຊື້ເຂົ້າ ຊຸຂ້ອຍກໍຊື້ເຂົ້າກິນເດ້ ເຊື່ອຢູ່ບໍ່? ເຂົ້າບໍ່ກຸ້ມກິນ ເຂົ້າບໍ່ກຸ້ມກິນ ໄດ້ຊື້ເຂົ້າກິນ ຄືກັນ ອັນນີ້ກໍເນາະ ເອົາປີນີ້ມັນບໍ່ໄດ້ ເຮັດນາໄດ້ເຂົ້າ 21 ສອບ 21 ສອບ ນາບໍ່ມີຄັນ ຄືກັນແຫຼະນີ້ ທີ່ຈິງນະຄັນບັກສູງໜຶ່ງໃດ໋ ນ້ຳໄປເບິດ ປີນີ້ວ່າຊິເອົາ 50 ສອບປີນີ້ ຄັນອັນນີ້ມາດໄວ້ເນາະ ແມ່ນ ອໍ ຂ້ອຍຢ້ານມັນບໍ່ຕື່ນ ມັນອອກໃສ່ຝົນ ເຈົ້າເຂົ້າໃຈບໍ່? ເຈົ້າເບິ່ງຮ່ວງ ຮ່ວງໄມ່ ແມ່ນຄັບ ເບິ່ງເຂົ້າມັນມີແຕ່ຮ່ວງລີບ ໆ ມັນອອກໃສ່ຝົນເດ້ ຝົນພັດຕົກ ເຂົ້າພັດອອກບາດນີ້ ເຂົາເຈົ້າ ຜູ້ເຖົ້າເຂົາເຈົ້າວ່າຄັນຝົນຕົກມັນອອກເລີຍ ເກສອນມັນຄຸເບິດ ແມ່ນແຫຼະ ບໍ່ເຫຼືອ ແລ້ວມັນບໍ່ ເອົາມັນລົງແຮງໆເບິດເລີຍເນາະ ຄັນວ່າທີ່ແດດໆ ລົມໂຮຍໆ ໂອ້ຍ ເຂົ້ານະສຸດຍອດ ອັນນີ້ເຂົ້າບໍ່ກຳລັງອາບ ຝົນຕົກໃສ່ ໂອ້ຍ ຍາວເລີຍແຫຼະ ເຂົ້າຕອນອອກນະ ຈົນວ່າມັນສຸກຄາຝົນເລີຍ ແມ່ນ ອັນນີ້ກໍໃຫ້ລູກເບິດຊ່ອງໄປກ່ຽວເຂົ້າຊ່ອຍເຂົາ ບໍ່ ເອີ ຊ່ອຍປ້າ ເສຍດາຍ ເສຍດາຍຫຍັງວ່າມັນຢູ່ໄກກັນ ປ້ານີ້ ເອື້ອຍເຈົ້າບໍ່ ຫຼືເອື້ອຍເມຍ? ເອື້ອຍເມຍ ໂອ້ ກໍໄດ້ເຂົ້າໃໝ່ນຳເພິ່ນມາກິນຕິ? ໂອ້ຍ ຄັນປັນກໍໄດ້ກິນແລ້ວ ເຂົາເຈົ້າໃຫ້ເງິນກໍບໍ່ໄດ້ກິນ ບໍ່ ບໍ່ໄດ້ເອົາເດ້ ບໍ່ໄດ້ເອົາບໍ່? ບໍ່ໄດ້ເອົາ ເຂົາເຈົ້າກໍຊິໃຫ້ເຂົ້າຫັ້ນແຫຼະ ຄັນເຮົາຢາກໄດ້ ດຽວນີ້ກໍກິນເຂົ້າ ເຂົ້າຫັ້ນແຫຼະ ຄັນເບິດເຂົາກໍຊີ້ມາໃຫ້ ເຂົ້າໃໝ່ບໍ່? ບໍ່ ເຂົ້າເກົ່າ ເອີ ກິນເຂົ້າເກົ່າ ບໍ່ທັນ ຫາກໍກ່ຽວມື້ນີ້ເດ້ ຫາກ່ຽວມື້ນີ້ ຢູ່ໃສ ຢູ່ບ້ານໃດນີ້? ບ້ານໃຫຍ່ ເຂົາຢູ່ບ້ານໃຫຍ່ ແຕ່ນານີ້ເດ້ ອໍ ນາຢູ່ທາງໄປນີ້ ແມ່ນ ຄືເຈົ້ານີ້ກໍກ່ຽວ ຊິເຫິງຄືກັນເນາະ ມັນຫຼາຍເນາະ ບໍ່ເຫິງດອກຂ້ອຍ ຢ່າວ່າຊັ້ນວ່າຊີ້ເດີ ຊ່າງ ຂ້ອຍຊິຖາມ ນາເຈົ້ານີ້ເຮັດໄດ້ປີລະຈັກສອບ? 50-60 ນີ້ ອໍ ໄດ້ 50-60 ພຸ້ນບໍ່? 3-4 ປີບໍ່ໄດ້ໃສ່ປຸຍ ປີນີ້ໃສ່ຢູ່ບໍ່? ກໍໃສ່ປີນີ້ແຫຼະ ມາໃສ່ປີນີ້ເປັນບົວຊ້ຳມາ ຂ້ອຍຍັງເບິ່ງ ເຂົ້າຊ່າງທີ່ໄດ້ 30 ສອບອີກບໍ່ ເຂົາວ່າ ຂ້ອຍແບບ ຂ້ອຍເບິ່ງ ຄັນວ່າໃສ່ປຸຍດ້ວຍ ເປັນຮ້ອຍພຸ້ນແຫຼະ ໂອ້ ຄັນແບບວ່າບໍ່ມີຫຍ້າມີຫຍັງນີ້ໄດ້ອີ່ຫຼີໄດ໋ ແມ່ນ ນາເຈົ້າຫຼາຍ ໂອ້ຍ ຂຶ້ນທຳອິດນັ້ນ ໂອ້ຍ ເຊື່ອໄດ໋ ເພາະວ່ານາທີ່ຂ້ອຍບໍ່ໄດ້ທຳນີ້ກໍຍັງໄດ້ຫຼາຍ ບັດມັນຢຸດ ຊ່ວງນັ້ນເດ້ ເຂົາກຳລັງເປັນບ່າວເປັນສາວ ມັນຢຸດ ຄົນບໍ່ມາ ຍາມຂຶ້ນແລ້ວບາດ ຫຍ້າຂຶ້ນ ຄັນວ່າຊິໃສ່ປຸຍອີກ ໂອ້ຍ ສ່ຳໃສ່ໃຫ້ຫຍ້າ ຫຍ້າກະເທີນເນາະ ມີແຕ່ຫຍ້າກິນເບິດ ຫຍ້າຫຼາຍອີ່ຫຼີ ຂ້ອຍເຮັດນາ ນາປີນາແລ້ງ ເຮັດນານະ ເຮັດແນວໃດກໍບໍ່ໄດ້ມີລົດໄຖເດ້ເນາະ ມີແລ້ວລົດໄຖພຸ້ນຢູ່ເຮືອນລຸງ ເອີ ລາວມີຢູ່ ລົດໄຖ ຄົນສອງຄົນໄຖລົດໄຖຄັນດຽວ ຄັນຂ້ອຍແລ້ວ ແລ້ວກໍ ເຮັດນຳກັນ ເມືອໄຖ ລົດໄຖຫຸ້ນກັນບໍ່ດຽວນີ້? ບໍ່ ລົດໄຖຂ້ອຍຜູ້ດຽວນັ້ນແຫຼະ ໄປຈອດ ເອື້ອຍນ້ອງກັນແລ້ວກໍມັນອາໄສກັນເດ້ ອາໄສກັນນັ້ນແຫຼະ ລາວບໍ່ມີ ເຈົ້າບໍ່ມີ ແມ່ນ ຄັນໂຊກຂ້ອຍໄຖກໍເອົາລົດອັນໄຖລຸງໃຫຍ່ເພິ່ນແຫຼະມາໄຖ ຫັກຈອດຢູ່ພຸ້ນເລີຍ ປະຢູ່ພຸ້ນເລີຍ ດຳນາພຸ້ນເລີຍ ແຕ່ດຳມາ ລົງນາມາໄປເອົາ ບັດແກ່ເຂົ້າເດ້ ເວລາກ່ຽວເຂົ້ານີ້ ເອົາລົດແກ່ເອົາບໍ່ ຫຼືຄົນຫາບ? ໂອ້ຍ 2 ປີແລ້ວຂ້ອຍຫາບເອົາ ເອີ ປາດໂທ້ ຂ້ອຍເລີຍຄິດເງາະແຕ່ຫາບ ລົດເຂົ້າ ລົດຂ້ອຍບໍ່ມີໝອກ ໝອກມັນຫັກແລ້ວກໍປະເລີຍ ໂອ້ຍ ໃສ່ແຕ່ ມີບໍ່ມີກໍໃຫ້ໃສ່ເອົາແລ້ວ ອັນນີ້ທໍລະມານຄົນຜູ້ຫາບ ບໍ່ແມ່ນໃກ້ໆ ຫາບຢ່າງດຽວ ບໍ່ ມັນນັ້ນ ອຸ້ຍ ເຈົ້າຈະບໍ່ເບ ຂະໜາດຂ້ອຍນີ້ນາ 4 ໄຮ່ ຂ້ອຍຍັງຄິດເງາະ ຊິແບກຂຶ້ນມາໃສ່ລົດໄຖນີ້ ຫາບຢ່າງດຽວ ກໍຍັງວ່າຕາຍໂລດ ລານຢູ່ເທິງມີບໍ່? ສອງຄົນ ນີ້ແຫຼະນະ ກົກກ້ວຍນັ້ນແຫຼະ ເອີ ຢູ່ພູລານນະ ຜູ້ປີ້ເອົາລົດໄຖແລ່ນ ແລ້ວກໍໂຍນຂຶ້ນ ໂຍນຂຶ້ນ ໂຍນຂຶ້ນເລີຍເດ້ ມັນສະບາຍ ໂອ້ຍ ເຮັດກະບາບເນາະ 3-4 ປີຫຼັງນະ ໃສ່ລົດກັນ ແນວມັນສະບາຍເຮັດເອົາໂລດນາ ຢ່າເຮັດລຳບາກລູກກັບເມຍລະ ແມ່ນ ແຖວບ້ານເຮົາມັນບໍ່ໄດ້ຫາບແຕ່ເຫິງແລ້ວ ເຂົາບໍ່ຫາບເດ້ ຫາບກໍຫາບບໍ່ໄດ້ ມັນເຈັບບ່າ ໃກ້ໆກໍລົດໄຖລົງໂລດ ແມ່ນນັ້ນ ປີນີ້ແຫຼະຈະຊິໄດ້ຫາບນະ ໃສ່ລົດໃຫຍ່ນີ້ແຫຼະ ມັນເອົາລົງບໍ່ໄດ້ ລົດໄຖຍັງລົງບໍ່ໄດ້ ນ້ຳຫຼາຍ ໂອ້ ລົດໃຫຍ່ຍັງອອກໄປບໍ່ໄດ້ເລີຍ ລົດໄຖນີ້ກໍຍັງຢາກຄາແຫຼະທາງ ແມ່ນ ປົກກະຕິນະໃສ່ເຂົ້າກາງ. ປີນີ້ວ່າເປັນເຂົ້າດໍ ມັນໂລດ ພໍຈັ່ງຮ້ອງຈັ່ງໄຫ້ເອົາພຸ້ນດອກ ເຫັນຫົນທາງ ເຫັນໝ່ອງກ່ຽວໝ່ອງຂົນ. ແມ່ນ ບາດນີ້ ອຸ້ຍ ຄັນຫຼາຍຄົນກໍໄຄເດ້ ແບກເຂົ້າກໍແບກໄດ້ເທື່ອລະສອງພອນກໍພໍແຮງແລ້ວ ຊິໄດ້ເປັນລົມ ເຈັບບ່າ. ໂອ້ຍ ເດັກນ້ອຍເຂົາຫາບໄປຂ້າງລະ ຮະ ເບື້ອງລະ 20 ເບື້ອງລະ 10 ກວ່າ 20. ແບກ ທັງແມ່ທັງລູກເລີຍເນາະ ຊ່ອຍກັນ ເບິດ ແລ້ວ. ໄປກອງຢູ່ໃສບາດນີ້? ພີ້ ກອງທາງໃດ? ຜູ້ ໃຄຢູ່ເຂົ້າລາວຢູ່ນະ ມັນກໍເບິດ ມັນຊິເບິດຝົນນະ ມັນກໍ ເທື່ອກັນ ພີ່ນ້ອງມາຊ່ອຍກໍສາມສີ່ມື້ ເຂົາເອົາຈັກມາຕັດນະ. ອໍ ຈັກໃນເຮືອນນີ້ກໍຄັນໜຶ່ງລະ. ຫຍັງເກາະ? ກາຊ່າງ. ເປັນຫຍັງ? ຖາມລາວ ຖາມວ່າແນວໃດຫັ້ນນະ? ອ້າວ ຖາມວ່າ ລະອັນຄ່າຊ່າງລະຊິໃຫ້ອ້າຍເກິ່ງເທົ່າໃດ? FC ເພິ່ນກໍຢາກຮູ້ເດ້. ໂອ້ ເພິ່ນນັ້ນບອກແນວໃດ? ອັນນັ້ນ ເວລາຈະຈ່າຍນະ ວ່າຊິຫຼຸດຂອງເພິ່ນໃຫ້ ເມຍເພິ່ນກໍໃຫ້ແບ່ງນຳ. ຫຶ? ເມຍເພິ່ນນະກໍໃຫ້ນຳ ສະເໝີນຳກັນ ສ່ຳກັນ. ແລ້ວຂ້ອຍວ່າເມຍເຈົ້ານະຫຼຸດ ບໍ່ໄດ້ເຮັດອີ່ຫຍັງເດ້. ກໍຢາກໄດ້ເງິນເພິ່ນນັ້ນ ເພິ່ນວ່າເຈົ້າກໍເຮັດປອບໆແປບໆນີ້ ເຮືອນກໍເຈົ້າ ຂອງເຈົ້າ ເຈົ້າຍັງຢາກໄດ້ເງິນຄືກັນ ວ່າຫົວຢາກໄດ້. ແບ່ງໃຫ້ສ່ຳກັນ. ແຕ່ເມຍນະ ຂ້ອຍວ່າເມຍເຈົ້ານັ້ນຫຼຸດແດ່ ບໍ່ໄດ້ເຮັດອີ່ຫຍັງ. ບອກວ່າມາຈັບໂຕນີ້ແດ່ ຂ້ອຍຍ່າງລູກນະ. ເຈົ້າຍັງໃຫ້ແບ່ງໃຫ້ເມຍເຈົ້າ ຂ້ອຍກະ ໂອ້ ເຈັບ ເວົ້າຍາກ. ຄຳໃດຄຳນັ້ນນະ. ວ່າແລ້ວເຈົ້າກໍເບິ່ງແດ່ ຄ່ອຍໆ ສ່ຳກັນ ສ່ຳກັນແນວໃດ? ແບ່ງສະເໝີສ່ຳກັນ. ແບບແບ່ງສະເໝີ ແບບຄືແບບ ລູກເມຍເຈົ້ານີ້ແບ່ງສ່ຳນີ້ ກໍໃຫ້ນາງລອຍສ່ຳນີ້ບໍ? ແນວນີ້ບໍ? ໃຫ້ໄດ້ສ່ຳກັນເບິດ. ແຕ່ວ່າເມຍເຈົ້າບໍ່ໄດ້ເຮັດອີ່ຫຍັງ ແຕ່ເຈົ້າໃຫ້ແບ່ງກໍຊິແບ່ງ ແຕ່ກໍໃຫ້ຫຼຸດ. ຂ້ອຍວ່າເຈົ້າບໍ່ໄດ້ລຸກ ຂ້ອຍລຸກເລີຍ ເຈົ້າເຮັດແນວນັ້ນ. ຈັກເດີ ອັນນີ້ກໍດີ. ລະກໍຊິແບ່ງໃຫ້ ແລ້ວແຕ່ຊິເວົ້າກັນເດີ. ຊຸມເຈົ້າຄຸຍກັນເອງ. ຕາມຫຼັກແລ້ວເຮົາກໍ ກໍບໍ່ຮູ້ ກໍຄິດວ່າເທົ່າໃດເບິ່ງ ວ່າຫັ້ນ ກໍຄືເຈົ້າວ່າຫັ້ນແຫຼະ ຄັນວ່າຫຼຸດກໍຫຼຸດ ເພາະວ່າເຮືອນກໍເຮືອນເຂົາຫັ້ນນະ. ແມ່ນ ຂ້ອຍກໍວ່າ ຄັນວ່າເຈົ້າຈັ່ງໃດ ແມ່ນລະວະ? ແມ່ນເລີຍ. ຈັ່ງໃດກໍ ເຈົ້າກໍໄດ້ທັງເຮືອນ ທັງເມຍກໍໃຫ້ແບ່ງ ຂ້ອຍແບ່ງໃຫ້ເຈົ້າກໍຍັງດີແລ້ວ. ເຈົ້າເບິ່ງອາສວນ ລາວເຮັດຊ່ອຍເຂົາຊື່ໆເດ້ຫັ້ນ. ເຮືອນລາວ ລາວວ່າໄດ້ແຕ່ເຮືອນ ເຮົາກໍພໍໃຈແລ້ວ ຍັງຊິເອົາເງິນນຳເຂົາ. ແມ່ນ ໂຕປັດຈຸບັນກໍຢາກໄດ້ເບິດ ຫ້ວຍ ເຮົາກໍເອົາໃຫ້. ໂອ້ຍ ກໍເມື່ອຍນຳຢູ່ກະນີ້ ກຸກໃຈນຳສາກເຍອະກັນດຽວນີ້. ເຈົ້າກໍຕ້ອງອະທິບາຍໃຫ້ເຂົາເຈົ້າຟັງ. ກໍອະທິບາຍຄູ່ມື້ ແຕ່ຄັນວ່າຫຼຸດແດ່ເດີ ພວກເຈົ້າກໍຕ້ອງບອກ ຕ້ອງ ໄອ້ສອງຜົວເມຍນີ້ ເຈົ້າຕ້ອງອະທິບາຍໃຫ້ເຂົ້າໃຈໄດ໋ ເພາະວ່າເຂົາເຂົ້າໃຈຍາກ. ອະທິບາຍໃຫ້ເຂົານະຄູ່ມື້ ແຕ່ຄັນເວົ້າເລື່ອງໃຫ້ຫຼຸດແດ່ນະ ໂອ້ຍ ຢາກມືດເດ້ ເອີຍ. ກໍບໍ່ຮູ້ເນາະ ເພາະວ່າໄອ້ເກິ່ງລາວກໍບອກແຕ່ວ່າລາວອັນ ມີແຕ່ລາວຊ່ອຍນະ ເຮັດວຽກຊ່ອຍ ແລ້ວກໍເພິ່ນຊິແບ່ງໃຫ້. ກໍແບ່ງ ກໍ ແຕ່ວ່າລອຍນີ້ລາວບໍ່ໄດ້ເວົ້າວ່າ ບາດນີ້ລາວວ່າແບ່ງໃຫ້ໄດ້ຄືກັນ ໄດ້ ບາດນີ້ເຮົາກໍເມື່ອຍພັງເຮົາ ຄັນໃຫ້ເຮົາແບ່ງນະແບ່ງ ເນາະ ແບ່ງກໍແບບ ກໍແບບເປັນນ້ຳໃຈເຮົາໃຫ້ເລັກເນາະ. ບໍ່ໄດ້ເຮັດອີ່ຫຍັງກໍມັນນະ ຄັນເຮົາວ່າຈັບໄມ້ໃສ່ນີ້ ຍາກລູກນະ ລາວເຮັດອີ່ຫຍັງ ໃຫ້ຫຼຸດໃຫ້ເຮົາແດ່ ຄັນເຮົາວ່າຫຼຸດ ກໍແມ່ນ ຄັນໃຫ້ກໍໃຫ້ຫຼຸດໝູ່ແບບນີ້ນະເນາະ. ແມ່ນ ແມ່ນ ອັນເລື່ອງໃຫ້ນະ ຂ້ອຍກໍໃຫ້ ກໍວ່າໃຫ້ເຈົ້າຫຼຸດ ເປັນນ້ຳໃຈເຮົາເນາະ. ລາວບໍ່ໄດ້ເຮັດຫຍັງ ແບບວ່າຊິໃຫ້ສ່ຳກັນເລີຍກໍມັນກໍເປັນໄປບໍ່ໄດ້ ມັນຕ້ອງໄດ້ຫຼຸດໝູ່. ເຈົ້າກໍເຫັນ ເຂົາວ່າ ເຈົ້າ ອັນນີ້ໃນຄວາມຄິດຂອງຂ້ອຍເດີ ຂ້ອຍກໍຄິດແບບນັ້ນ. ໜຶ່ງ ຕ້ອງໄດ້ຫຼຸດໝູ່ ຄືສອງມານີ້ ຄືເປັນຂ້ອຍນີ້ ຊິເວົ້າແບບນີ້ ຂ້ອຍນີ້ບໍ່ໃຫ້ຊ້ຳໄດ໋ ໃຫ້ແຕ່ຜົວແລ້ວພໍ ຈັກແນວໃດຂ້ອຍກໍ ໃຫ້ແຕ່ຜົວແລ້ວກໍຈົບ ອັນນີ້ເນາະ ໃຫ້ແຕ່ຜົວແລ້ວກໍຈົບ ອັນນັ້ນ ອັນຄູ່ມື້ນະຂ້ອຍເວົ້າ ກໍແລ້ວແຕ່ ແຕ່ກີ້ຂ້ອຍວ່າ ຈັກໜ້ອຍພັດຊິວ່າ ບ່າວລາວສັ່ງບໍ່ໃຫ້ໃຫ້ ບໍ່ແມ່ນ ແຕ່ທຳອິດຂ້ອຍເວົ້າວ່າ ໂອ້ຍ ບໍ່ໃຫ້ ບອກຂ້ອຍວ່າ ຊຸມເຈົ້າຄຸຍກັນໄດ້ໃດທີແລກນະ ບາດນີ້ເວົ້າກັນບໍ່? ຂ້ອຍບໍ່ ກໍບໍ່ໄດ້ຮູ້ນະ ຄັນເຈົ້າບໍ່ເວົ້າ ຂ້ອຍກໍບໍ່ຮູ້ ມີແຕ່ນີ້ແຫຼະ ກັບລາວນີ້ ທຳອິດເນາະ ລາວວ່າເຈົ້າກໍໄດ້ເຮືອນແລ້ວ ບໍ່ເອົາດອກເງິນ. ບາດນີ້ມາເວົ້າ ລາວວ່າ ໂອ້ຍ ຂ້ອຍກໍຢາກໄດ້ຄືກັນເງິນ ເອົາ ເອົາກໍເອົາວ່າ ບາດນີ້ກໍລາວວ່າ ເອົ້າ ລາວເອີ້ນເມຍລາວມາແມ່ ບໍ່ຢາກໄດ້ບໍ່ເງິນທຳອິດນະ ແລ້ວກໍໄປເລີຍ. ເອີ້ນມາເວົ້ານະບໍ່? ເອີ້ນມາເວົ້າມາຟັງນຳກັນຊັ້ນບໍ່? ເອີ້ນ ມັນບໍ່ແມ່ນ ເອີ້ນໃຫ້ມາຈັບໄມ້ຊ່ອຍ. ແມ່ບຸນເພັງກໍຄືແມ່ບຸນເພັງ ອຸ້ມແຕ່ລູກແລ້ວເນາະ. ໂອ້ ລາວເວົ້າແນວນັ້ນໂລດ ບໍ່ຢາກໄດ້ບໍ່ເງິນ. ເອົາແລ້ວກໍ ຂ້ອຍກໍເວົ້າເລື້ອຍໆ ແລ້ວວ່າ ໂອ້ຍ ຄັນແນວນີ້ບໍ່ໃຫ້ດອກ ແມ່ບຸນເພັງນີ້ ບໍ່ໄດ້ຈັບຫຍັງຊ່ອຍ ບໍ່ໄດ້ເຮັດຫຍັງຊ່ອຍ. ມັນກໍຢາກຮ້າຍແລ້ວ ມັນຮ້າຍແຕ່ມັນບໍ່ເວົ້າ ຖ້າມັນຮ້າຍນະ ມີແຕ່ໜ້າມືດອຶມຄຶມ. ໃຜ ເມຍບໍ່? ໂດຍ ແຕ່ບໍ່ເຫິງ ບໍ່ເຫິງ ປະມານ 2-3 ຊົ່ວໂມງຢູ່ນັ້ນ ມັນເອີ້ນອີກ ລຸງ. ຄັນເຮົາເວົ້າ ຖາມອາລົມແລ້ວ ຄັນວ່າເວົ້າ ເວົ້າໄປແລ້ວກໍລືມ. ຄົນນະຄາວດຽວ ເຫັນວ່າຄັນວ່າຮ້າຍກັບ ຄັນມັນຮ້າຍຜົວມັນ ບໍ່ເກີນ ບໍ່ຮອດຊົ່ວໂມງ ທຳຈັ່ງໃດ ມັນຈົກສວງຈົກແອວ ຢອກກັນ ກໍແລ້ວໄປ ອັນແລະ. ອີຫຍັງບາດນີ້ ເທື່ອດຽວກໍໄດ້ແລ້ວ. FC ແຫ່ງ ເຂົາ ເຮົາວ່າເລື່ອງມັນພາພື້ນພາໄພນັ້ນ ພາຢູ່ຕາລາງເດີ ຕອນເຊົ້າມາ ຕຸ່ມ ອາຍເຂົາແດ່ ຈັກໜ່ອຍ ໃຫ້ພາຢູ່ຕາລາງນັ້ນ ຍາມແລງມາພາໄວ້ ຕື່ນເຊົ້າມັນເຮົາບໍ່ມີສຽງດັງ ອັນນີ້ເຊົ້າມາຕົກ ເຂົາເສຍນັ້ນ ເພິ່ນຍັງບໍ່ຈັກ ເມື່ອຍກໍບອກ ມື້ນັ້ນກໍແບບນີ້ ເຂົາໃສ່ ເຂົາປາດ ບາງທີ ໂອ້ ຈັ່ງນັ້ນຊິເວົ້າຄືກັນ ເຈົ້າຕ້ອງບອກຜູ້ ເຈົ້າຜູ້ຢູ່ໄກ ເພາະວ່າເວົ້າ ຂ້ອຍເມື່ອຍແລ້ວ ດ່າ ເວົ້າຂໍໂທດນຳເນາະ ເຮົາດ່າມັນນີ້ ຊ້ຳມັນ ເຮົາຜູກແຂນໃຫ້ມັນ ຄົນອັນນີ້ ເວົ້າຈັ່ງໃດກໍສ່ຳນັ້ນ ເມື່ອຍຊື່. ອ່ະ ຖາມລາວຄືຊິເບິ່ງ ເບີກເງິນເທົ່າໃດ? ຊິເບີກເທົ່າໃດສາເງິນມື້ນີ້? ຄັນເບີກເທົ່າໃດກໍຊິເອົາໃຫ້ ພໍໄດ້ໃຊ້ໄດ້ຈ່າຍຫັ້ນນະ. ແຕ່ວ່າຍັງບໍ່ໄດ້ຈ່າຍເບິດເດ້. ມັນຍັງຄ້າງ 15,000 ເນາະ. ແມ່ນ. ເອົາ 10,000 ກ່ອນກໍໄດ້. ອັນນີ້ຄັນໄມ້ມາກໍບໍ່ເກີນ 3 ມື້ກໍແລ້ວແຫຼະ. ເພິ່ນນະກໍບໍ່ມີເງິນ. ເອົາ 10,000 ຄ້າງ 5,000. ແມ່ນ 3 ມື້ 4 ມື້ແລ້ວ ລູກໄປ ລູກເຂົາບໍ່ໃຫ້ເອົາສະຫວ່ານມາ. ແລ້ວຊິໃຫ້ອັນລາວນະເທົ່າໃດຊະ? ເຈົ້າລອງ ເຈົ້າເວົ້າໄດ້ຢູ່ບໍ່? ເວົ້າໂລດໃນໃຈນະ. ເວົ້າ ສະເຫຼີຍອອກມາ ເລີຍ ແບບວ່າເທົ່າໃດ ເທົ່າໃດແບບນີ້ນະ ວ່າ ເພາະວ່າ FC ເພິ່ນກໍຢາກຮູ້. ຊິໃຫ້ 4-5,000 ນັ້ນແຫຼະ. ຜົວກັບເມຍນະບໍ່? 5,000 ວ່າ ຂອງວ່າເມຍໂຕບໍ່ໄດ້ເຮັດຫຍັງກໍຫຼຸດໃຫ້ເຮົາແດ່. ບໍ່ວ່າຜົວນະ ຜົວນະ 3,000 ລະເດ້ ວ່າຊິໃຫ້ 3,000 ຄືວ່າຊິສ່ຳກັນແລ້ວນະ. ເອົາໃຫ້ ຂອງວ່າໝໍຢາກໄດ້ສ່ຳກັນ ຂ້ອຍກໍເວົ້າຄູ່ມື້ຫຼຸດແດ່ໂຕ ໄປພຸ້ນໄປພີ້ ມີແຕ່ເຮົາເຮັດນະ. ໄປຕະຫຼອດ ບາງເທື່ອກໍໄປຍາມໄປ. ກໍຄື ເອົາງ່າຍໆຊະ ແນວນີ້ເນາະ ຜົວກັບເມຍນີ້ເຈົ້າຊິໃຫ້ 5,000. ແມ່ນ. ເຈົ້າຊິໃຫ້ 5,000 ສະເພາະຜົວກັບເມຍ. ຮະ? ເກີນເດ້ອັນນີ້. ກໍ 4,000 ກໍພໍ ຍັງບໍ່ເວົ້າ ຍັງບໍ່ທັນເວົ້າ ອັນນີ້ກາລັນຕີໄວ້ນະ. ຄັນລາວຫຼຸດ ຄັນວ່າ ໂອ້ຍ ອັນໃດກໍຊິຢາກໄດ້ສ່ຳກັນ. ເຮົາກໍລາວສາມຄົນສີ່ຄົນເດ້ ລາວ ລາວສີ່ຄົນ ຄືລາວນີ້ສີ່ຄົນ. ມີແຕ່ຜູ້ເຮັດ ເພິ່ນບໍ່ໄດ້ເຮັດ ເພິ່ນຢາກໄດ້ສ່ຳກັນ. ໃນໃຈຢາກໄດ້ໃຫ້ເພິ່ນນະ 1,000 ເມຍເພິ່ນນະ ເພິ່ນນະ 3,000. ຄັນວ່າເພິ່ນອັນນັ້ນນະ ເພິ່ນພ້ອມ ຢ້ານແຕ່ບໍ່ພ້ອມ. ຄັນບໍ່ພ້ອມແລ້ວຂ້ອຍກໍວ່າບໍ່ມັກຄົນໜ້າມືດໃສ່ກັນນະ ຄົນຢູ່ນຳກັນນະ ແນວນັ້ນ. ຄັນວ່າເຂົ້າໃຈກັນລະ ຄົນເຮົາມັນຢູ່ນຳກັນ ມັນນັ້ນກັນ ມັນຢູ່ນຳກັນບໍ່ໄດ້. ຄັນວ່າເຂົ້າໃຈກັນນັ້ນ ມັນງ່າຍ. ແມ່ນ ມີຫຍັງກໍຕ້ອງເວົ້າກັນແບບ ຈ້າ. ຢ້ານມືດໃສ່ກັນນະ ຂ້ອຍພັດບໍ່ມັກ. ຄັນໝູ່ວ່າຈັ່ງໃດ ກໍທຸກເຈົ້າກໍຄຸຍກັນເນາະ ເພາະວ່າຮູ້ຈັກກັນຢູ່ເດ້. ແມ່ນ. ກໍຊິໄດ້ນະ ເຮົາກໍຊິເອົາໃຫ້ລາວຫັ້ນແຫຼະ ເນາະ ລາວ 10,000 ແລ້ວກໍເອົາ 5,000 ກ່ອນບໍ່ໄດ້ບໍ່? ເພາະວ່າມື້ແລກຈັ່ງເຮົາຈັ່ງຈ່າຍທີດຽວ ແລ້ວກໍຈ່າຍໃຫ້ຈົບ. ແຕ່ວ່າເລື່ອງເງິນຊິໃຫ້ເຂົານະ ຂ້ອຍຊິຊ່ອຍເວົ້າດອກ ບໍ່ມີບັນຫາດອກ. ຊິຊ່ອຍເວົ້າໃຫ້ອະທິບາຍເຂົາເຂົ້າໃຈເອງດອກ. ແມ່ນ. FC ເພິ່ນກໍຊິເຂົ້າໃຈຢູ່ແລ້ວ ເນາະ. ເພາະວ່າໜຶ່ງມາ ຄືນາງລອຍນີ້ ເຮົາກໍບໍ່ໄດ້ວ່າ ນາງລອຍບໍ່ໄດ້ເຮັດຫຍັງດອກ ບໍ່ໄດ້ຊ່ອຍນັ້ນຊ່ອຍນີ້ ຄືເຮືອນເຂົາກໍໄດ້ ເຮືອນກໍເຮືອນເຂົາແດ່. ແມ່ນ. ຄືອັນນີ້ກໍຊິເປັນແບບ ຊ່ອຍຈັບຊ່ອຍຍົກ ເຮັດນຳກັນຊື່ໆ ແບບນ້ຳໃຈ ອາໄສກັນ ນ້ຳໃຈກັນ ເພາະວ່າບໍ່ຢາກໃຫ້ ຜິດຖຽງກັນ ຜິດຖຽງກັນ ຢາກໃຫ້ຖືກໃຫ້ຕ້ອງກັນຫັ້ນນະ ຈັ່ງວ່າຊິມາຜິດຖຽງບໍ່ຖືກບໍ່ຕ້ອງກັນນຳເງິນສ່ຳນີ້. ນັ້ນລະ ຄົນເຮົາມັນຊິອາໄສໄປເພິ່ງກັນເມື່ອໜ້າເນາະ. ໃຫ້ຄິດແບບນັ້ນຫັ້ນນະ ຂ້ອຍກໍຊິບອກເຂົາແບບນັ້ນ ບໍ່ໃຫ້ວ່າ ຈັ່ງນັ້ນ ເຮີ້ຍ ເຮົາຄືໄດ້ໜ້ອຍແທ້ ຈັ່ງຊັ້ນຈັ່ງຊີ້ຫັ້ນນະ ຂ້ອຍຊິກຳຊັບເອງດອກຕົງນີ້ຫັ້ນນະ ເດີ. ແມ່ນລະຫວາ? ແມ່ນ. ນັ້ນແຫຼະ ກໍຕາມນັ້ນແຫຼະພີ່ນ້ອງເອີຍ ກໍຄືມື້ນີ້ນະ ຊິໃຫ້ກ່ອນ 5,000 ເນາະ. ແມ່ນ ຈ່າຍກ່ອນ 5,000 ໃຫ້ກ່ອນ 5,000 ເອົາໄວ້ໃຫ້ເຮົາແລ້ວ ເຮົາແລ້ວຮຽບຮ້ອຍ ແລ້ວເຮົາກໍຈ່າຍທີດຽວຈົບເລີຍບາດນີ້ເນາະ. ຄືງານນະ ຄືຂ້ອຍບອກ ເພາະວ່າງານຍັງບໍ່ແລ້ວເດ້. ລະບຽງນີ້ເອົາຂຶ້ນອີກຊັ້ນໜຶ່ງເດ້. ເອົາຂຶ້ນແລ້ວຍັງຖ້າຊິເອົາໄມ້ຕົວນັ້ນ. ແມ່ນ ເອົາຂຶ້ນອີກຊັ້ນໜຶ່ງ. ເພາະວ່າຊິມຸງປະຕົວນັ້ນກ່ອນ. ໂອ້ຍ ໃນໃຈຂ້ອຍ ຂ້ອຍວ່າຊິເອົາສັງກະສີຕົວນີ້ລະຂຶ້ນໄປມຸງ ເພິ່ນວ່າບໍ່ແລະ ຢ້ານບໍ່ ຊື້ມາວ່າຊັ້ນ. ຊື້ມາແລ້ວ ຊື້ມາແລ້ວ. ບໍ່ໃຫ້ເອົານະ ສັງກະສີ ບໍ່ໃຫ້ເອົາ ເພາະວ່າມັນຮົ່ວເດ້ ມັນບໍ່ອັນນັ້ນແລ້ວ. ເພາະວ່າທີແລກວ່າຊິຊື້ມາແຕ່ມື້ຝົນຕົກ ຜູ້ໃດມື້ມາມື້ນັ້ນນະ ແລ້ວຝົນຕົກ ເພິ່ນໃຫ້ຂ້ອຍນັ່ງທາງທ້າຍ ໂອ້ ບໍ່ນັ່ງໄດ້ວ່າຝົນຕົກ ເອົາໄປກໍສ້າງມຸງບໍ່ໄດ້ ແລ້ວວ່າຝົນກໍຕົກ. ເພິ່ນບໍ່ຂຶ້ນດອກວ່າຫຼັງຄາ ສອງມື້ສາມມື້ນະ ໂອ້ຍ ຕົກອີ່ຫຼີອີ່ຫຼໍ ຕົກແບບບໍ່ວ່າງເລີຍ. ຕົກກໍໄປໃສ່ປຸຍໄດ້ຫະ ແຂ່ງຝົນໃສ່ ບໍ່ໄດ້ຊໍ້ ສາມມື້ ມັນຫາກບໍ່ແຮງເດ້ ມັນນີ້ ເຮົາກໍຟັງ ເຮົາກໍປິດ ແລ້ວກໍໃສ່ ແລ້ວກໍປິດ ໃສ່ ແລ້ວກໍປິດເອົາ ຊັ້ນມັນຊິບໍ່ແລ້ວເດ້ ມັນແດດ. ສອງມື້ໜັກອີ່ຫຼີ ມັນບໍ່ວ່າງເລີຍ. ນະ ແນມມາເດີ ຈ່າຍຄ່າສ້າງ ຈ່າຍຄ່າ ພີ່ນ້ອງເອີຍ ພີ່ນ້ອງເອີຍ 5,000 ໄປກ່ອນກໍ 5,000 ກໍເປັນ 10,000 ເນາະ. ແມ່ນ ກໍເລີຍເຫຼືອຄ້າງຢູ່ 10,000 ບາດ ເຫຼືອ 10,000. ແມ່ນໆ. ຫັນມາຊິ ຮອດຢູ່ບໍ່ 5,000 ອີກ ໂອເຄ ພໍບາດ ໃສ່ຖົງ ໃສ່ຖົງ. ກໍຕາມນັ້ນແຫຼະພີ່ນ້ອງເອີຍ. ແມ່ນ. ຄືແບບຊ່ອຍໆກັນໄປຫັ້ນນະ ຄືສ້າງກໍເຮັດງານກໍຢາກໄດ້ເງິນຫັ້ນແຫຼະເນາະ. ແມ່ນ ເພາະວ່າງານມັນກໍດຳເນີນການມາກໍ ງານຄືເງິນ ເງິນຄືງານ ຄືເພິ່ນເວົ້າຫັ້ນແຫຼະ. ມັນກໍຕ້ອງໄດ້ໃຊ້ຄູ່ມື້ຫັ້ນແຫຼະ ໃຜກໍດີ ພີ່ນ້ອງເອີຍ ຊີວິດປະຈຳວັນ ຄືຈັກໜ້ອຍບັດ ເວົ້າເລື່ອງຄວາມເຈັບຄວາມປ່ວຍເນາະ. ແມ່ນ. ມັນແຮ່ງໄດ້ໃຊ້ເງິນ ອັນນີ້ກໍດີ ອີຫຍັງກໍເງິນຫັ້ນແຫຼະ. ກໍຂອບບຸນຂອບຄຸນຜູ້ໃຫຍ່ໃຈດີເດີພີ່ນ້ອງເດີ. ແມ່ນ ຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ທັງ ພີ່ນຸກຸນ ພີ່ນຸກຸນ ແລະກໍຄຸນແມ່ພອນເນາະ ທີ່ວ່າສົມທົບຄ່າສ້າງໃຫ້ເຂົ້າມາເນາະ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ. ແຕ່ວ່າເລື່ອງເງິນຄ່າສ້າງນີ້ແຫຼະທີ່ ສ່ວນຂອງອ້າຍເກິ່ງນີ້ນະ ກໍຍັງຊິໄດ້ເວົ້າກັນ ເຮົາກໍຊິໄດ້ໄປອະທິບາຍໃຫ້ເພິ່ນເຂົ້າໃຈ ອັນນີ້ກໍດີເນາະ. FC ຫຼາຍຄູ່ຫຼາຍຄົນກໍຊິຮູ້ຊິເຫັນນຳກັນຢູ່ດອກເນາະ. ແມ່ນ. ເພິ່ນກໍຊິໜ້າຊິເຫັນອົກເຫັນໃຈທັງສ້າງນີ້ເນາະ ເພາະວ່າທັງນີ້ສີ່ຄົນ ອັນນະທີ່ວ່າເຮັດ ທັງນີ້ສີ່ ແມ່ນ ອ້າຍເກິ່ງຜູ້ດຽວ ອັນນັ້ນຜູ້ດຽວຊະ ຢ່າໄປໄລ່ຊະນາງລອຍນະເນາະ ບໍ່ຕ້ອງໄລ່ເຂົາດອກ ນາງລອຍນະເນາະ. ຊ່ອຍເລັກໆນ້ອຍໆເນາະ ຊ່ອຍເລັກໆນ້ອຍໆ ຄືເຮືອນເຈົ້າຂອງຫັ້ນແຫຼະ. ແມ່ນໆ ບໍ່ຕ້ອງຄິດຫຍັງຫຼາຍ. ໂອເຄ ພີ່ນ້ອງ ເຮົາຈົບຄລິບໄປສ່ຳນີ້ເນາະ. ຂອບຄຸນ ຂອບຄຸນ. ທາງບ່າວລາວກໍບໍ່ຢາກໃຫ້ແບບມີບັນຫາກັນນຳຫຼັງນະ. ແມ່ນໆ. ຢູ່ຄົນຢູ່ນຳກັນ ດຽວຊິມອງໜ້າກັນບໍ່ຕິດ. ໂດຍ ບໍ່ ອ້າຍເກິ່ງນະບໍ່ມີບັນຫາຫຍັງດອກ ອັນນັ້ນນະ ບໍ່ມີບັນຫາຫຍັງ ຄົນນະບໍ່ຮ້າຍຄົນ ບໍ່ກຽດຄົນດອກ ເນາະ. ຕາມອາລົມຄົນຜີບ້າ ພີ່ນ້ອງເອີຍ ຄົນເກີນຮ້ອຍ. ນັ້ນ ໄປເວົ້າ ໄປເວົ້າລາວຄັກ. ແມ່ນລາວອ້າຍໂງ່. ແມ່ນໆ. ຜູ້ຢູ່ນຳກັນເອງຮູ້ຈັກດີເລີຍ. ແມ່ນໆ. ຄັນໄປຖືນີ້ບໍ່ໄດ້ນະຫັ້ນ. ຂອບຄຸນ ຂອບຄຸນ ເດີ ຈະໄປຖືໄປຊາລາວບໍ່ໄດ້ ເນາະ. ໄວ້ພົບກັນໃໝ່ຄລິບໜ້າພີ່ນ້ອງ ໄປແລ້ວ ສະບາຍດີ. ເດີ ສະບາຍດີພີ່ນ້ອງເອີຍ ສະບາຍດີເນາະ.